ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ໂດຍ ມື້ນີ້ກໍມາພໍ້ກັບແມ່ສົມຫວັງ ໂດຍ ກໍໄດ້ມາສຳພາດສາວໂສດເປີດໃຈ ໂດຍ ຫາກໍເປີດໃຈຄັ້ງແລກເນາະ. ໂດຍ ຊິເປັນຊື່ສຽງຮຽງນາມແນວໃດກໍໄປເບິ່ງນຳກັນ ໄປຟັງນຳກັນພ້ອມກັບແມ່ສົມຫວັງເນາະ. ແຕ່ກ່ອນອື່ນແມ່ສົມຫວັງກໍຝາກກົດໄລກົດແຊກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ໂດຍ ຖ້າຫາກວ່າເວົ້າບໍ່ຄ່ອງ ເວົ້າບໍ່ມ່ວນບໍ່ງາມ ແມ່ສົມຫວັງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ໂດຍ ກໍໂອເຄເນາະທຸກຄົນ ບໍ່ເວົ້າຫຼາຍໃຫຍ່ຫ້າງ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາໄປຟັງ ຫຼືວ່າໄປຮັບຊົມສາວໂສດພ້ອມໆກັນກັບແມ່ສົມຫວັງເລີຍເນາະທຸກຄົນ. ໂດຍ ເລີຍ. ໂດຍ ສະບາຍດີ. ໂດຍ ມື້ນີ້ກໍເປີດພາບມາພໍ້ກັບສາວໂສດໜ້າໃໝ່ເພິ່ນເນາະ. ໂດຍ ຫາກໍເປີດໃຈໄດ້ຈັກມື້ແລ້ວ? ຫາກໍເມື່ອວານນີ້. ຍັງໃໝ່ໆ ສົດໆ ຮ້ອນໆ ຢູ່ເລີຍເນາະ. ໂດຍ ຂໍອະນຸຍາດຖາມຊື່ ຊື່ສຽງຮຽງນາມວ່າຈັ່ງໃດເນາະ? ຊື່ນາງນ້ອຍ. ນາງນ້ອຍ. ໂດຍ ອາຍຸຈັກປີແລ້ວ? 21 ປີ. 21 ປີ. ໂດຍ ຮຽນຈົບຮຽນຫຍັງເບິດແລ້ວບໍ່ດຽວນີ້? ຮຽນຮອດແຕ່ ມ.3 ເຂົ້າ ມ.4 ແລ້ວກໍອອກ. ເຄີຍໄປໄທຢູ່ບໍ່? ໂດຍ ເຄີຍໄປ. ໄປທຳງານຢູ່ປະເທດໄທໄດ້ຈັກເດືອນຈັກປີ? ໄປແບບ 3-4 ເດືອນ 2-3 ເດືອນ ແລ້ວກໍກັບມາ. ມາຕໍ່ບັດຢູ່ພີ້ ແລ້ວກໍມາຢາມແມ່ນຳ. ທ່ຽວໄປທ່ຽວມາບໍ່? ໂດຍ. ຊຸມື້ນີ້ກໍໄປເຮັດງານຢູ່ພຸ້ນບໍ່? ບໍ່. ຖ້າກ່ຽວເຂົ້າ ທີ່ກ່ຽວເຂົ້າເລີຍເດ້. ກ່ຽວເຂົ້າແລ້ວກໍໄປອີກຄືເກົ່າ? ແຕ່ໃນແຜນກໍຢາກມີແບບອາຊີບຕິດໂຕຕົວເອງ. ໄປເຮັດຮ້ານຂາຍເຄື່ອງ ຂາຍນ້ຳປົງນ້ຳປັ່ນຢູ່ບ້ານ. ຖ້າວ່າເປັນໄປໄດ້. ແບບຢາກເມື່ອຍໄປແດ່ແລ້ວນະເນາະ. ໂດຍ. ໄປເຮັດງານຫຍັງຢູ່ພຸ້ນ? ຢູ່ພຸ້ນເຮັດງານຮ້ານອາຫານ. ເປັນເດັກເສີບ. ແຖວໃດ? ຢູ່ແຖວບາງບົວທອງ. ໂສດມາໄດ້ຈັກເດືອນຈັກປີແລ້ວ? ຖືເຂົ້າປີແລ້ວ. ເຄີຍມີສາມີແລ້ວແມ່ນບໍ່? ບໍ່ ເຄີຍແບບລົມກັນອີ່ຫຍັງຊື່ ໆ. ເມື່ອກ່ອນເຄີຍມີຜູ້ບ່າວປະມານນີ້ເນາະ. ໂດຍ. ແຕ່ຍັງບໍ່ແມ່ນຜົວເນາະ ພາສາບ້ານເຮົາ. ໂດຍ. ລົມກັນນີ້ຄືແບບລົມກັນຊື່ໆ ບໍ່ແມ່ນວ່າໄດ້ຢູ່ໄດ້ນອນນຳກັນທຸກຄົນ. ໂດຍ. ຄົນລາວເຮົານີ້ບໍ່? ໂດຍ ຄົນລາວ. ເປັນຈັ່ງໃດຄືເລີກກັນ? ເພິ່ນເອົາເມຍປະບໍ່ ຫຼືວ່າແນວໃດ? ກໍຕ່າງຄົນກໍຕ່າງແບບຢາກເລີກກັນຊີ້ນະ. ຄົບກັບເພິ່ນໄດ້ຈັກປີຫະ? ປີປາຍ ເຂົ້າ 2 ປີນີ້ແຫຼະ. ບັດນີ້ອອກມາເປີດໃຈຫາຄົນຄຸຍບໍ່ ຫຼືແບບຫາຄົນທີ່ພ້ອມຊິເປັນສາມີເລີຍ? ແນວໃດກໍໄດ້ ເຂົ້າມາແບບໃດກໍຊິເອົາແບບນັ້ນເລີຍ. ແລ້ວເຈົ້າມັກຄົນທາງໃດເປັນພິເສດ? ທາງໃດກໍໄດ້ ຂໍແຕ່ແບບເຂົ້າມາຄຸຍ ລອງຄຸຍ ລອງຄົບກັນເບິ່ງກ່ອນຊີ້ນະ. ລາວ ໄທ ຫຼືວ່າຕ່າງປະເທດກໍໄດ້ເນາະ. ໂດຍ. ອາຍຸເດ້ຊັ້ນນະ? ກໍຫຼັກ 3 ຂຶ້ນໄປ. ຫຼັກ 3 ຂຶ້ນໄປເນາະ. ໂດຍ. ມີຄວາມຮູ້ສຶກແນວໃດ ຄືແບບຢາກໄດ້ຄົນອາຍຸແກ່ຂຶ້ນໄປ? ຄືແບບວ່າເຮົາກໍອາຍຸ 21 ແລ້ວເດ້ ເຮົາກໍຢາກໄດ້ອາຍຸໃຫຍ່ກວ່າເຮົາໜ້ອຍໜຶ່ງ. ມັນຈັ່ງແບບມີຄວາມເປັນຜູ້ນຳແບບນີ້ເບາະ? ໂດຍ. ແລະສະເປັກເດ້ຊະ ສູງຕ່ຳດຳຂາວ? ໄດ້ເບິດ. ຖ້າແຕ່ງ ຖ້າວ່າມີຄົບແລ້ວ ເຈົ້າສາມາດໄປຢູ່ເຮືອນຜົວໄດ້ບໍ່ ຫຼືແບບຢູ່ແຕ່ເຮືອນເຈົ້າພີ້? ກະລອງເວົ້າກັນເບິ່ງກ່ອນ. ຄັນມີຄວາມຖືກມົກຖືກໃຈເນາະ ເຮັດໃຫ້ເຮົາເຊື່ອໝັ້ນໄດ້ ເຮົາກໍໄປຢູ່ນຳໄດ້ແມ່ນບໍ່? ໂດຍ. ຢູ່ເຮືອນເຈົ້າມີອ້າຍເອື້ອຍນ້ອງຈັກຄົນ ອ້າຍເອື້ອຍນ້ອງຂອງເຈົ້າ? ມີອ້າຍນ້ອງສີ່ຄົນ ແຕ່ວ່າຜູ້ໜຶ່ງອອກ ແບບວ່າເພິ່ນເອົາລູກເອົາເມຍແລ້ວ ຍັງແຕ່ສາມຄົນຢູ່ເຮືອນ. ເຈົ້າເປັນລູກຜູ້ທີເທົ່າໃດ? ຜູ້ທີສອງ. ລູກສາວມີຈັກຄົນແມ່ເຈົ້າ? ມີສອງ ຍິງສອງຊາຍສອງ. ຍິງສອງຊາຍສອງ. ໂດຍ. ສ່ຳແຕ່ງເອົາເລີຍເນາະ. ອ້າຍນັ້ນມີເມຍແລ້ວ? ໂດຍ. ອອກເຮືອນແລ້ວ? ໂດຍ. ເອື້ອຍຍັງ ເຈົ້າເປັນຜູ້ທີສອງເນາະ. ແມ່ນ. ນ້ອງເດ້ຊະ? ມີນ້ອງຊາຍອີກຜູ້ໜຶ່ງ ນ້ອງຊາຍອີກຜູ້ໜຶ່ງກໍຍັງບໍ່ໄດ້ຄອບຄົວ ຍັງໂສດຢູ່. ໂດຍ ໂດຍ ກໍຖືວ່າຫາກໍມີຄອບຄົວຜູ້ໜຶ່ງເນາະ. ໂດຍ. ອັນ ເຈົ້າບໍ່ໄດ້ໄປຮຽນຕໍ່ວິຊາຊີບເລີຍບໍ່? ອອກ ມ.3 ແລ້ວຢ່າເລີຍບໍ່? ແມ່ນ ບໍ່ມີເງິນສົ່ງ. ຢ້ານວ່າ ຮຽນກໍຕ້ອງໄດ້ໃຊ້ທຶນຫຼາຍ. ຢ້ານວ່າໄປຮຽນແບບຕັດຫຍິບບໍ່ ເສີມສວຍບໍ່ ແບບຊິບໍ່ໄດ້ໄປເນາະ. ບໍ່ໄດ້ໄປ. ຖ້າຫາກວ່າມີໂອກາດເຈົ້າກໍຢາກໄປຢູ່ບໍ່ລະ? ຖ້າມີໂອກາດກໍຢາກໄປ ຖ້າມີທຶນມີອີ່ຫຍັງຫັ້ນນະ. ພໍໄດ້ມີວິຊາຊີບເນາະ. ແມ່ນ. ແຕ່ຫຼັກໆກໍແບບວ່າຢາກໄດ້ຮ້ານຂາຍນ້ຳ. ແບບຢາກຂາຍເຄື່ອງດື່ມປະເພດ ໂດຍ ນ້ຳປັ່ນນ້ຳຫຍັງຈັ່ງຊີ້ເນາະ. ໂດຍ. ອັນນີ້ຄືຄວາມຝັນເນາະ. ສົມມຸດເອົາໄປແລ້ວ ໃນຄວາມຄິດຢາກໄດ້ລູກຈັກຄົນກະວ່າ? ກະຜູ້ໜຶ່ງສອງຄົນນີ້ກໍພໍແຫຼະ ຊຸມື້ນີ້ຢ້ານລ້ຽງບໍ່ກຸ້ມ ບໍ່ໄຫວເນາະ. ແມ່ນ. ເພາະວ່າຄຸມື້ນີ້ຊື້ນຳແຕ່ຜ້າອ້ອມເນາະ. ແພມເພີດ ແພມເພີດກະ ໂອ້ຍ ລາຄາແພງ. ລຸ້ນພໍ່ລຸ້ນແມ່ເຮົາບັດເຮັດຈີ່ແພເອົາ ແມ່ນ ເຮັດຜ້າອ້ອມຜ້າຫຍັງເນາະ ດຽວນີ້ມີແຕ່ໄດ້ຊື້ເບິດ. ໂດຍ ພໍ່ແມ່ເຈົ້າກໍຍັງເບິດບໍ່? ຍັງແຕ່ແມ່ ພໍ່ເພິ່ນເສຍແຕ່ 2019 ນີ້ແຫຼະ. ແມ່ເຈົ້າເປັນແມ່ລ້ຽງດ່ຽວເນາະ. ແມ່ນ. ພໍ່ເພິ່ນເສຍໄປແລ້ວ. ໂດຍ ຕອນນີ້ແມ່ເຈົ້າກໍຍັງແບບຍັງໜຸ່ມຍັງແຂງແຮງຢູ່ບໍ່ ຫຼືວ່າ? ໂດຍ. ເຮັດໄຮ່ເຮັດນາບໍ່ຢູ່ເຮືອນເຈົ້າ? ເຮັດ. ນາກັບເຮືອນໄກກັນບໍ່? ບໍ່ ບໍ່ໄກ ບໍ່ໄດ້ ຂ້າງຫຼັງເລີຍ. ບໍ່ຮອດຫຼັກຊ້ຳເນາະ. ແມ່ນ. ໄດ້ເຂົ້າຫຼາຍຢູ່ບໍ່? ບໍ່ຫຼາຍປານໃດ ພໍໄດ້ກິນແບບນີ້. ກັບກຸ້ມຢູ່ກຸ້ມກິນຢູ່ລະຫວາ? ໂດຍ. ກໍດີແລ້ວ ເຮັດຊ່ຳນັ້ນກໍເຮັດຫຼາຍ ຫຼາຍກໍເມື່ອຍນະ ເຈັບຫຼັງເຈັບແອວ ເມື່ອຍແທ້ໃດເຮັດນາເນາະ. ແມ່ນ. ເຮັດເອງບໍ່ ຫຼືຈ້າງ? ເຮັດເອງ. ແມ່ ນ້ອງຊາຍ ນ້ອງສາວ ດຳເອງ. ໃຜເປັນຄົນຂັບລົດໄຖໃຫ້? ນ້ອງຊາຍ. ນ້ອງຊາຍ. ໂດຍ. ເປັນບ່າວແລ້ວເນາະ. 18 19. ສະເພາະແຫຼະ ຂັບລົດໄຖນາໄດ້ແລ້ວ ຊ່ຳນັ້ນເນາະ. ເພິ່ນກໍເຄີຍໄປໄທແລ້ວທຸກຄົນເອີຍ ໄປໄດ້ຮອດບໍ່ 2 ປີ ພາໄປໄທມາ? ໄດ້ລວມໆແລ້ວກໍປະມານນັ້ນແຫຼະ ປະມານ 3 ເດືອນ 2 ເດືອນກໍກັບມາຕໍ່ບ້ານຢູ່ພີ້ ແລ້ວກໍໄປໃໝ່. ແບບມັນບໍ່ຊາດວ່າຢູ່ພຸ້ນຕະຫຼອດເນາະ. ໂດຍ. ໄປໆມາໆ. ໂດຍ. ໄປໄທກໍບໍ່ມີບໍ່ຜູ້ບ່າວ? ອັນຮ້ານທີ່ເຈົ້າເຮັດນະ ເປັນຮ້ານຂາຍກັບເຂົ້າບໍ່ ຫຼືແບບເຄື່ອງດື່ມ? ຮ້ານຂາຍກັບເຂົ້າ. ທີ່ອອກມາເປີດໃຈນີ້ກໍແມ່ກໍຮູ້ຢູ່ບໍ່? ແມ່ກໍຖາມຢູ່ແລ້ວບໍ່ ເຖິງບໍ່ໄດ້ຊິເອົາຜົວ ເພິ່ນເຄີຍຖາມຢູ່ບໍ່? ເຄີຍຖາມຢູ່ບໍ່? ຖາມຢູ່. ເພາະວ່າເຮົາກໍມີອາຍຸຮອດ 21 ເດ້ເນາະ. ເພິ່ນກໍຊິຖາມແດ່ແຫຼະ. ໂດຍ ຢູ່ໃນເຮືອນຕອນນີ້ມີຫ້າຄົນບໍ່? ແມ່ນບໍ່? ຢູ່ສາມ. ຢູ່ສາມ. ນ້ອງຊາຍກໍໄປເຮັດວຽກເລີຍ. ມີແຕ່ບາງເທື່ອຍາມກ່ຽວເຂົ້າ ຍາມດຳນາ ເພິ່ນກໍຊິໄດ້ມາ. ຢູ່ແຕ່ສາມແມ່ລູກ. ນ້ອງສາວແລ້ວກໍແມ່. ເຈົ້າກໍບໍ່ໄດ້ແບບຢາກໄປເຮັດບໍ່ວຽກອັນແຖວເຊໂນເຊເນຫັ້ນ? ກໍ ມັນໜ້ອຍບໍ່? ເງິນເດືອນໜ້ອຍບໍ່? ມັນບໍ່ມີລົດຈັກທ່ຽວແດ່ ລົດຈັກຢູ່ເຮືອນກໍບໍ່ມີຂີ່. ຊິໄປໃສມາໃສກໍຢາກຍາກເລີຍເນາະ. ແມ່ນ. ເຮົາບໍ່ມີຍານພາຫະນະນະ. ແມ່ນ. ເຈົ້າກໍເປັນຄົນມັກໄປທ່ຽວກາງຄືນຢູ່ບໍ່? ເປັນແນວໃດ? ບໍ່ໄດ້ເຄີຍແບບຢ້ານແມ່ຮ້າຍແບບນີ້ບໍ່ ຫຼືວ່າແນວໃດ? ພໍໄປກໍໄດ້ ແຕ່ວ່າຖ້າວ່າບໍ່ມີວຽກຈຳເປັນກໍບໍ່ໄດ້ໄປ. ຄືແບບວ່າບາງເທື່ອວັນກົງວັນເກີດໝູ່ ບັດຄົງບັດແຄນີ້ກໍຊິໄດ້ໄປ. ແບບເຈົ້າກໍເປັນຄົນບໍ່ມັກໄປແບບນັ້ນແດ່ເນາະ. ລົດລາງເພິ່ນກໍບໍ່ມີເພິ່ນ. ໝູ່ລຸ້ນດຽວກັນ ຈັກວ່າເອົາຜົວເບິດແລ້ວ ຫຼືວ່າຍັງ? ໄດ້ລູກສອງ ລູກສອງລູກສາມແລ້ວໝູ່ນະ. ຍັງແຕ່ເຈົ້າແຫຼະຊັ້ນເນາະ. ມັກໜຸ່ມໆທີ່ມີອາຍຸ 30 ຂຶ້ນໄປຕິ? ໂດຍ. 30 ຂຶ້ນໄປ ຫາເທົ່າໃດ? 60 70 ກໍໄດ້. ໂອ້ ເຈົ້າກໍຊິຮັບເພິ່ນໄດ້ຢູ່ບໍ່? ໄດ້. ຄັນເຂົ້າໃຈກັນນະ ສ່ຳໃດກໍໄດ້ເບິດ. 60 70 ຂຶ້ນໄປນີ້ກໍເພິ່ນກໍອົບອຸ່ນໄດ໋ເນາະ. ໂດຍ. ມີຄວາມເປັນຜູ້ນຳ. ໂດຍ. ຕ່າງແຕ່ວ່າເຮົາຊິຮັບເພິ່ນໄດ້ບໍ່ ຫຼືວ່າເພິ່ນຊິຮັບເຮົາໄດ້ບໍ່ ເທົ່ານັ້ນເນາະ. ຄຳຄຸຍກັນຖືກອົກຖືກໃຈກໍຖືວ່າໂອເຄເນາະນະ. ໂດຍ. ກ່ຽວແລ້ວບໍ່ເຂົ້າຢູ່ນາເຈົ້າດຽວ? ປະມານອາທິດໜ້າ. ກຳລັງເຫຼືອງເນາະ. ໂດຍ. ແບບດຽວກັນຈ້ະ ກຳລັງເຫຼືອງ. ໂດຍ. ບໍ່ເຈີພາຍຸຂອງໃຜເນາະ. ຢ້ານແຕ່ຝົນຕົກ. ຈັກວ່າຊີວິດບຸນຊົງເຄືອພຸ້ນ ຈັກຊິໄດ້ພໍກ່ຽວເນາະ. ຈັ່ງວ່ານີ້ກໍວັນທີ 10 ວັນທີ 8 ທີ 9 ແລ້ວ. ເຄີຍໄປຢູ່ບໍ່ບຸນຊົງເຄືອເຈົ້ານະ? ໄປ ໄປໄດ້ແຕ່ຍາມກາງເວັນ. ກາງຄືນນະບໍ່ຢາກໄປປານໃດ ມັນຄົນຫຼາຍ ຢູ່ຍາກ. ບັດນີ້ຂ້າເຈົ້າເປີດໃຈມາມື້ວານນີ້ ມີແລ້ວບໍ່ຄົນແຊັດຄົນໂທເຂົ້າມາຫາເຈົ້າ? ມີຄົນຂອງໃຈແລ້ວບໍ່? ຍັງ. ຍັງເນາະ. ໂດຍ. ຍັງວ່າງ. ໂດຍ. ໂສດ 100% ດຽວນີ້. ໂດຍ. ແລ້ວເຈົ້າມີຊ່ອງທາງທາງໃດຊິສາມາດຕິດຕໍ່ໄດ້? ທາງເຟສກັບທາງແອັບ ເພາະວ່າລາຍຫາກະຕັ້ງມາ ຍັງບໍ່ໄດ້ຕັ້ງ. ທາງເຟສ ແລ້ວກະທາງເບີວັອດແອັບເນາະ. ໂດຍ. ທາງລາຍຍັງບໍ່ທັນໄດ້ຕັ້ງເນາະ. ໂດຍ. ໂດຍ ເພິ່ນສະດວກໃຫ້ທາງເຟສ ແລ້ວກະທາງເບີວັອດແອັບທຸກຄົນເດີ. ໂດຍ ຍັງບໍ່ທັນມີຄົນໂທມາບໍ່? ໄດ້ແຈກເຟສແຈກລາຍໄປຢູ່ບໍ່ວານ? ເມື່ອວານນີ້ບໍ່ໄດ້ແຈກ ມີແຕ່ຖາມ ເພິ່ນຖາມວ່າມີທາງໃດແດ່ໃຫ້ໄດ້ ກໍມີບອກວ່າມີທາງເຟສກັບທາງແອັບ. ແລະ ຄ່າດອງແພງບໍ່ ຄ່າດອງ? ຍັງເວົ້າບໍ່ໄດ້ ລອງມາຄຸຍກັນເບິ່ງກ່ອນ. ຍັງບໍ່ທັນຮອດຂັ້ນນັ້ນເນາະ. ໂດຍ. ກະຊິຊ່ຳບ້ານຊ່ຳເມືອງແຫຼະເນາະ. ໂດຍ. ແມ່ນ ກະໂອເຄເນາະ ໄວ້ພໍ້ກັນມື້ໜ້າມື້ໃນອີກເດີ ດຽວຊິມາອັບເດດໃຫ້ FC ເບິ່ງອີກເນາະ. ໂດຍ. ລົບກວນເວລານ້ອງເພິ່ນກໍມາດົນເຕີບແລ້ວ. ໂດຍ ໄປພໍ້ກັນມື້ໃໝ່ ສະບາຍດີ. ໂດຍ. ກະໂອເຄເນາະທຸກຄົນ ຫຼັງຈາກທີ່ສຳພາດສາວໂສດແລ້ວເປັນທີ່ລຽບຮ້ອຍ ຕອນນີ້ກະໄດ້ເປັນຈັ່ງໃດເນາະ ຖືກມົກຖືກໃຈ FC ຢູ່ບໍ່ເນາະ? ຖ້າວ່າຖືກມົກຖືກໃຈກະທັກມາຫາເພິ່ນ ທັກມາຫຼິ້ນມານັ້ນນະເພິ່ນກະໄດ້ເນາະທຸກຄົນ. ໂດຍເພິ່ນກະເປັນສາວໂສດໜ້າໃໝ່ ຫາກະເປີດໃຈມື້ວານນີ້ ມື້ນີ້ເປັນມື້ທີສອງເນາະ. ຫາກະໄດ້ສອງມື້ ໂດຍ ຍັງບໍ່ທັນໄດ້ເຄີຍແຕ່ງງານຈັກເທື່ອ ຍັງບໍ່ທັນເຄີຍເອົາຜົວ ເວົ້າພາສາບ້ານໆເຮົາເນາະ ກະເປັນສາວໂສດທີ່ອອກມາເປີດຄລິບເປີດໃຈ ຫາໜຸ່ມໆ ພ້ອມຄົບພ້ອມຄຸຍເພິ່ນວ່າເນາະ. ກະຖ້າຫາກວ່າພາບໃດເນື້ອຫາໃດມັນບໍ່ສຸພາບເນາະ ແມ່ສະຫວ່າງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ. ໂດຍ ແລະກະກາບຂອບມົກຂອບໃຈ FC ທຸກໆທ່ານທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ຂໍໃຫ້ FC ທຸກໆທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີທຸກຄົນເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດເດີ FC ທຸກໆທ່ານທີ່ເຂົ້າມາກົດເບິ່ງກົດຊົມ ກົດໄລກົດແຊ ກົດຕິດຕາມໃຫ້ຊ່ອງແມ່ສະຫວ່າງເນາະ. ແມ່ສະຫວ່າງກໍບໍ່ມີຫຍັງຕອບແທນ ມີແຕ່ຄຳອວຍພອນໃຫ້ FC ນີ້ແຫຼະເນາະທຸກຄົນ. ໂດຍ ມີອາຍຸໝັ້ນຂວັນຍືນ ເຮັງໆລວຍໆຂຶ້ນກວ່າເກົ່າເດີ. ໂດຍ ສາທຸ. ສຳລັບຄລິບນີ້ກໍມາຮອດບ່ອນນີ້ ກໍແມ່ສະຫວ່າງກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີທຸກຄົນເດີ. ໂດຍ ໄວ້ພໍ້ກັນໃໝ່ໃນຄລິບໜ້າອີກເນາະ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.